ຕອນຄ່ຳຂອງວັນທີ 30 ພະຈິກ 2025 ທີ່ຫໍວັດທະນະທຳແຫ່ງຊາດ ໄດ້ຈັດງານສະແດງສິລະປະວັນນະຄະດີມິດຕະພາບລາວ-ຫວຽດນາມ ເພື່ອຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເປັນກຽດເຂົ້າຮ່ວມຊົມໃນງານສະແດງສິລະປະວັນນະຄະດີໃນຄັ້ງນີ້ ໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍພັນລະຍາ ສະຫາຍນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ບັນດາສະຫາຍອະດີດການນຳຂັ້ນສູງຂອງພັກ-ລັດ, ທູຕານຸທູດ ແລະ ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ແລະ ຄະນະນັກສະແດງສິລະປະວັນນະຄະດີຈາກລາວ ແລະ ຫວຽດນາມ ພ້ອມດ້ວຍມວນຊົນເຂົ້າຮ່ວມ. ສະຫາຍນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ກໍພໍດີຄົບຮອບ 105 ປີ ວັນເກີດປະທານໄກສອນ ພົມວິຫານ ຜູ້ນຳປະຕິວັດທີ່ແສນເຄົາລົບຮັກຂອງປວງຊົນລາວບັນດາເຜົ່າ. ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ປີ 2025 ຈຶ່ງໄດ້ຈັດການສະແດງສິລະປະວັນນະຄະດີມິດຕະພາບລາວ-ຫວຽດນາມຂຶ້ນ ເພື່ອປະກອບສ່ວນໃນການສະເຫຼີມສະຫຼອງເຫດການທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດໃນຄັ້ງນີ້ ແລະ ທັງເປັນການສ້າງບັນຍາກາດແຫ່ງຄວາມຜາສຸກ, ແຫ່ງຄວາມເບີກບານມ່ວນຊື່ນ ແລະ ມີຄວາມເອກອ້າງທະນົງໃຈຕໍ່ຜົນງານການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນເຄົາລົບຮັກຂອງພວກເຮົາ ຕະຫຼອດໄລຍະ 50 ປີຜ່ານມາ. ການສະແດງສິລະປະວັນນະຄະດີມິດຕະພາບລາວ-ຫວຽດນາມຄັ້ງນີ້ ແມ່ນວຽກໜຶ່ງທີ່ເປັນການປະກອບສ່ວນອັນສຳຄັນເຂົ້າໃນການສຶກສາອົບຮົມໃຫ້ຄົນຮຸ່ນໃໝ່ເຫັນໄດ້ເຖິງມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ, ລະອິດລະອ້ຽວ, ຫຍຸ້ງຍາກ, ທັງສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາ ໃນການນຳພາຕະຫຼອດໄລຍະຕໍ່ສູ້ປົດປ່ອຍຊາດ ກໍຄືການນຳພາສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວ. ການສະແດງໃນຄັ້ງນີ້ໄດ້ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ໂດຍຜ່ານເນື້ອຮ້ອງທຳນອງເພງ, ບັນດາບົດຟ້ອນ, ບົດສະແດງຕ່າງໆ, ໂດຍບັນດາລາຍການສະແດງທີ່ມີການປະສົມປະສານແບບລັກສະນະພື້ນເມືອງທີ່ເປັນເອກະລັກ ແລະ ການປະຍຸກໃໝ່ ເພື່ອໃຫ້ເຂົ້າກັບຍຸກກັບສະໄໝໃໝ່, ລ້ວນແຕ່ມີຄວາມໝາຍ ແລະ ມີຄວາມສຳຄັນເປັນຢ່າງຍິ່ງທີ່ພົວພັນເຖິງມູນເຊື້ອຕໍ່ສູ້ກູ້ຊາດ ແລະ ຜົນສຳເລັດທີ່ປະເທດຊາດຍາດມາໄດ້ຢ່າງສົມບູນຮອດສູ່ມື້ນີ້, ເຊິ່ງເປັນການເຊີດຊູນ້ຳໃຈຮັກຊາດ, ພ້ອມເສຍສະຫຼະເພື່ອຊາດ, ເຊີດຊູຍູ້ໜູນຄວາມສາມັກຄີເປັນປຶກແຜ່ນ, ຫວງແຫນວັດທະນະທຳຂອງຊາດ ແລະ ພັດທະນາໃຫ້ສີວິໄລຍືນຍົງ, ປະກອບສ່ວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊື່ອມໂຍງກັບພາກພື້ນ ແລະ ສາກົນ ໃຫ້ນັບມື້ນັບກວ້າງຂວາງເລິກເຊິ່ງ ເພື່ອບັນລຸຜົນສຳເລັດຕາມຈຸດປະສົງຄາດໝາຍຢ່າງສະຫງ່າງາມ. ລາຍການສະແດງສິລະປະວັດທະນະທຳເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີໃນຄັ້ງນີ້ ປະກອບມີລາຍການເສບດົນຕີ, ວົງອໍເກສຕາ, ລຳຄອນສະຫວັນ, ກອນລ້ຳລຶກແຕ່ປະທານໄກສອນ ພົມວິຫານ, ເດີນແບບລາຍໜ້າກ້າວສູ່ມໍລະດົກໂລກ, ຮ້ອງເພງລວມໝູ່ຍິງຊາຍ, ຟ້ອນທົ່ງນາສີຄຳ, ສຽງແຄນດັງໄປໄກສູ່ມໍລະດົກໂລກ, ກາຍະສິນສາມັກຄີຄືພະລັງ, ຟ້ອນກຳມະກອນລາວ, ຟ້ອນຕຳຫຼວດປະຊາຊົນ, ຟ້ອນກອງທັບລາວກ້າວເດີນ ແລະ ຟ້ອນເມືອງລາວຍຸກໃໝ່ໝັ້ນຍືນ.